ຈຸດເລີ່ມຕົ້ນນີ້ແມ່ນວ່າ ໃນການເດີນທາງສະໄໝນັ້ນ ໃຊ້ພາຫະນະຢ່າງໜຶ່ງກໍແມ່ນວ່າໃຊ້ກວຽນເນາະ ເປັນພາຫະນະ. ໃນເລື່ອງລາວເລື່ອງນີ້ກໍເຊັ່ນດຽວກັນ ເພາະວ່າ FC ເພິ່ນສົ່ງເຂົ້າມາເນາະ ເພິ່ນໄດ້ເລົ່າສູ່ຟັງວ່າ ໃນຄາວນັ້ນເນາະ ເພິ່ນໄດ້ອອກເດີນທາງກັບພໍ່ໃຫຍ່ ແມ່ນວ່າໃຊ້ພາຫະນະແມ່ນກວຽນ ເພື່ອວ່າຈະໄປຢ້ຽມຍາດຕິພີ່ນ້ອງອີກໝູ່ບ້ານໜຶ່ງ ແຕ່ວ່າມັນກໍເຊິ່ງວ່າຫ່າງໄກ. ໃນສະໄໝນັ້ນບ້ານເມືອງນີ້ກໍແມ່ນວ່າຢູ່ຂ້ອນຂ້າງວ່າຈະໄກກັນຫຼາຍເຕີບເນາະ ປະມານໝ່ອງ 10-20 ໂລ ຈັ່ງຊີ້ 10-20 ກິໂລ. ໃນເມື່ອວ່າຢູ່ໝູ່ບ້ານຫ່າງໄກກັນຈັ່ງຊັ້ນແລ້ວ ຍານພາຫະນະນີ້ໃຊ້ກວຽນນີ້ໄປນີ້ ກໍຕ້ອງແມ່ນວ່າໄດ້ນອນຄືນໜຶ່ງ. ໃນໄລຍະ 20 ກິໂລນີ້ແມ່ນວ່າຕ້ອງໄດ້ນອນສອງຄືນເນາະ ເພື່ອວ່າຢຸດພັກງົວພັກຫຍັງ ກິນນ້ຳກິນໃນກິນຫຍ້າ ເພາະວ່າຊິໃຫ້ເລັ່ງລັດຄືຍານພາຫະນະລົດລາງຄືຄູ່ມື້ນີ້ ມັນກະເປັນໄປບໍ່ໄດ້ເນາະ. ລາວໄດ້ເລີ່ມຕົ້ນອອກເດີນທາງຈາກບ້ານນີ້ປະມານຕອນເຊົ້າຕຣູ່ ໄດ້ເດີນທາງຜ່ານຫ້ວຍໜອງຄອງບຶງ ຜ່ານທົ່ງໄຮ່ທົ່ງນານີ້ແຫຼະ ເພື່ອວ່າຈະໄປຢ້ຽມຍາດພີ່ນ້ອງ. ພໍແຕ່ວ່າລາວໄປແລ້ວເນາະ ໄປຮອດລົງໃຫຍ່ລົງໜຶ່ງນະ ມັນເປັນລົງທີ່ວ່າຄົນບໍ່ຄ່ອຍເຂົ້າເນາະ ມັນເປັນເສັ້ນທາງກວຽນເກົ່າທີ່ວ່ານາຍຮ້ອຍເຂົາມັກໃຊ້ສັນຈອນດົນໆເທື່ອວ່າຊັ້ນຊະ ເພື່ອຈະໄປຂາຍງົວຂາຍຄວາຍຢູ່ເມືອງເໜືອ. ສະໄໝກ່ອນເພິ່ນເອີ້ນກັນເມືອງເໜືອເມືອງໃຕ້ຈັ່ງຊີ້ແຫຼະ. ພໍໄປຮອດລອນໂຕນັ້ນແລ້ວຫັ້ນ ມັນເປັນລອນແບບວ່າລອນປ່າໂຄກວ່າຊັ້ນຊະ ມັນກໍຂ້ອນຂ້າງວ່າຊິເປັນດົງໃຫຍ່ ແຕ່ວ່າບໍ່ມີພູເຂົາອ້ອມຮອບເດ້ ມັນເປັນດົງທີ່ວ່າເປັນດົງຕາມໄຮ່ຕາມນາຈັ່ງຊີ້ແຫຼະ ແຕ່ມັນເປັນດົງໄຮ່ດົງຍາວໄປເລີຍ. ເສັ້ນທາງນີ້ກໍແມ່ນວ່າໄດ້ຜ່າຕັດຜ່າລົງໂຕນັ້ນເນາະ. ໃນລົງໂຕນັ້ນນະ ມັນມີແບບວ່າຄວາມອາຖັນ ຄວາມຮ້ຽນ ຄວາມອາຖັນ ຢ່າງທີ່ວ່າເລື່ອງລາວຂອງພູດຜີທີ່ວ່ານາຍຮ້ອຍເພິ່ນໄດ້ເລົ່າສູ່ຟັງວ່າຊັ້ນຊະ ນາຍຮ້ອຍນາຍບ້ານເພິ່ນໄດ້ເລົ່າສູ່ຟັງວ່າ ໃຜໄດ້ໄປລົງນັ້ນແລ້ວຫັ້ນ ແມ່ນວ່າຖ້າຫາກວ່ານອນຄືນໄດ້ນີ້ ກໍແມ່ນວ່າໃຫ້ລະມັດລະວັງຕົວເອງ ຖ້າຫາກເປັນໄປໄດ້ກໍບໍ່ໃຫ້ນອນຄືນວ່າຊັ້ນຊະ. ກະວ່າມັນຊິຄ່ຳຢູ່ຮອດດົງຫັ້ນ ມັນຊິຄ່ຳກໍຕ້ອງແມ່ນວ່າໃຫ້ນອນພັກຢູ່ນອກດົງ ບໍ່ໃຫ້ເຂົ້າໄປພັກຢູ່ກາງດົງ ຫຼືວ່າໃນດົງ ເພາະວ່າຄວາມອັນຕະລາຍມັນກະມີຫຼາຍ ບໍ່ວ່າຊິເປັນສິງສາລາສັດ ພູດຜີປີສາດຫຍັງຕ່າງໆ ເລື່ອງລາວທີ່ວ່າ ສິ່ງທີ່ວ່າຕາເຮົາແນມບໍ່ເຫັນວ່າຊັ້ນຊະ. ມັນກະມີຫຼາຍຢ່າງຫຼາຍສິ່ງທີ່ວ່າມັນຊັບຊ້ອນປະປົນເປກັນໄປຫັ້ນ ບໍ່ວ່າຊິເປັນໂຈນປ່າບໍ ແລ້ວກະເປັນພວກເສືອ ພວກໝີ ພວກພູດຜີປີສາດ ບໍ່ວ່າຊິເປັນຂອງຂ້ອຍ ຜີໂຈນປ່າວ່າຊັ້ນຊະ ຜີໂຈນປ່າທີ່ວ່າໄດ້ລັກປຸ້ນງົວປຸ້ນຄວາຍນາຍຮ້ອຍ ແລ້ວກໍມີການຕໍ່ສູ້ຕີລັນຟັນແທງກັນ ໃຫ້ເກີດການລົ້ມຕາຍເກີດຂຶ້ນຢູ່ໃນປ່າດົງໂຕນັ້ນວ່າຊັ້ນຊະ ກໍເລີຍເກີດຄວາມຮ້ຽນວ່າເປັນຜີ ເປັນດວງວິນຍານທີ່ວ່າບໍ່ມີຍາດຕິພີ່ນ້ອງ ເປັນຜີເປັນສາງໄປວ່າຊັ້ນຊະ. ໃນນີ້ເນາະ ເພິ່ນໄດ້ເລົ່າສູ່ຟັງວ່າເພິ່ນໄດ້ໄປແລ້ວ ມັນໄປຮອດກາງດົງແລ້ວ ມັນພໍດີຕົກຊ່ວງ 3 ໂມງແລງພໍດີນະ ພໍ່ໃຫຍ່ເພິ່ນກໍເລີຍວ່າ ໄປພັກຢູ່ເນີນທາງໜ້າຊະວ່າຊັ້ນ ມັນຊິມີເດີ່ນມີຫຍັງນີ້ແຫຼະ ເພາະວ່າພໍ່ໃຫຍ່ເພິ່ນກໍເຄີຍຜ່ານມາແລ້ວເນາະ ໄປພັກຢູ່ເດີ່ນໂຕນັ້ນ ແລ້ວກໍຫາຟືນຫາຫຍັງມາດັງໄຟສຸມໄວ້ ເພື່ອວ່າປ້ອງກັນສັດປ່າທີ່ວ່າຊິເຂົ້າມາທຳລາຍໃນຊ່ວງເວລາກາງຄືນເນາະ. ໄປກັນສອງຄົນຈັ່ງຊີ້ນີ້ແຫຼະ ເພາະວ່າໃນກວຽນຫັ້ນເພິ່ນກໍບັນທຸກເຂົ້າຂອງມາກໍຂ້ອນຂ້າງວ່າຈະຫຼາຍ ວ່າດ້ວຍຊິມີໄຂ່ເປັດແດ່ ໄຂ່ໄກ່ແດ່ ແລ້ວກໍມີເປັດມີໄກ່ ມີບັກພິກບັກແຕງ ເພື່ອວ່າຈະໄປຕ້ອນຍາດຕິພີ່ນ້ອງເນາະ. ໃນສະໄໝນັ້ນການຊື້ຂາຍກັນນີ້ກໍຍັງວ່າບໍ່ທັນຫຼາຍວ່າຊັ້ນຊະ ການໄປຢ້ຽມໄປຢາມກັນກໍມີແຕ່ວ່າເອົາຂອງຝາກທີ່ວ່າຕົວເອງມີໄປຝາກເນາະ. ພໍແຕ່ວ່າລາວໄດ້ຕັດສິນໃຈວ່າພັກຜ່ອນຢູ່ກາງດົງນັ້ນແລ້ວ ຕອນຕົກຊ່ວງຫົວແລງເນາະ ຕອນແສງຜີຕາກພໍອ້ອມນີ້ກໍບໍ່ມີຫຍັງດອກ ກໍໄດ້ຍິນສຽງສັດປ່າ ບໍ່ວ່າຊິເປັນກະຮອກກະແຕຮ້ອງ ກະຮອກກະແຕຮ້ອງເຊັງແຊວວ່າຊັ້ນຊະ ຢູ່ຕາມຊາຍດົງ ຕາມເຂດແຄມທາງ ກໍເຫັນພວກໄກ່ປົງໄກ່ປ່າອອກຫາກິນຕອນຊ່ວງຫົວຄ່ຳ ກ່ອນຊິກັບເຂົ້າຄອນເນາະ. ປະເພດພວກສັດໃຫຍ່ນີ້ກໍບໍ່ຄ່ອຍເຫັນຄ່ອຍມີດອກໃນສະໄໝນັ້ນ. ໃນເສັ້ນທາງທີ່ວ່າໄປເນາະ ມັນຊິເປັນທາງລາດດິນຊາຍເນາະ ຊິມີໂພງຊາຍແດ່ ມີເປັນຫີນເປັນຫຍັງແດ່ ຕາມເສັ້ນທາງສະໄໝກ່ອນຫັ້ນແຫຼະເນາະ. ຄົນສະໄໝກ່ອນເພິ່ນຈະຮູ້ດີວ່າ ເສັ້ນທາງສະໄໝຈັ່ງຊັ້ນຫັ້ນ ມັນຊິເປັນເສັ້ນທາງປະເພດໃດ ເປັນເສັ້ນທາງແນວໃດວ່າຊັ້ນຊະ. ໃນເມື່ອທີ່ວ່າຕັດສິນໃຈພັກຜ່ອນຢູ່ລົງໂຕນັ້ນແລ້ວວ່າຊັ້ນຊະ ໄດ້ມີການກໍ່ຟືນກໍ່ໄຟ ຫຸງຫາອາຫານຂຶ້ນແລ້ວ ກໍກິນເຂົ້າກິນນ້ຳແລ້ວ ກໍໄດ້ນັ່ງໂສກັນກັບພໍ່ໃຫຍ່ເພິ່ນ ແລ້ວກໍພໍ່ໃຫຍ່ເພິ່ນໄດ້ເລົ່າສູ່ຟັງວ່າ ສະໄໝທີ່ພໍ່ໃຫຍ່ເພິ່ນຫັ້ນໄດ້ໄປນຳນາຍຮ້ອຍເນາະ ໄດ້ໄປເປັນລູກມືນາຍຮ້ອຍ ພື່ອວ່ານຳງົວນຳຄວາຍໄປຂາຍຢູ່ເມືອງເໜືອ ມັນຕ້ອງໄດ້ຜ່ານເສັ້ນທາງນີ້. ໃນປ່າດົງໂຕນີ້ກໍແມ່ນວ່າໄດ້ເຄີຍພັກຫຼາຍເທື່ອແລ້ວວ່າຊັ້ນຊະ ກໍເລີຍມີໂຈນປ່າມາລັກປຸ້ນ. ໂຈນປ່າລັກປຸ້ນນີ້ແມ່ນວ່າຢູ່ຈຸດຂ້າງໜ້າເນາະ ໄປອີກປະມານໝ່ອງ 1 ກິໂລ ກໍແມ່ນວ່າຖືກໝ່ອງໂຈນເຂົ້າມາລັກປຸ້ນ ແລ້ວກໍເລີຍມີການຕໍ່ສູ້ກັນ ແລ້ວກໍມີການລົ້ມຕາຍ ແລ້ວກໍມີການບາດເຈັບອີ່ຫຍັງຫຼາຍຢ່າງຫຼາຍຄົນວ່າຊັ້ນຊະ. ງົວຄວາຍກໍແຕກຕື່ນໃນຕອນນັ້ນເນາະ ເພິ່ນໄດ້ເລົ່າສູ່ຟັງ. ພໍຕົກກາງຄືນມານີ້ ເພິ່ນເລົ່າສູ່ຟັງວ່າ ໄດ້ມີຜີອອກມາວ່າຊັ້ນຊະ ເປັນຜີໂຈນປ່າທີ່ວ່າມີຄາຖາອາຄົມເນາະ. ຄົນທີ່ມີຄາຖາອາຄົມຕາຍໄປແລ້ວ ມັນກໍຊິເກີດ ເຊິ່ງແມ່ນວ່າມັນມີຄວາມຫ້ຽນຄວາມອາຄາດຢູ່ໃນໂຕຂອງມັນເອງເນາະ ເພາະວ່າຜີຜູ້ທີ່ວ່າມີຄາຖາອາຄົມນີ້ເນາະ ໜຶ່ງມານີ້ແມ່ນວ່າຊິລົ້ມມັນນີ້ບໍ່ແມ່ນຂອງງ່າຍ. ແຕ່ໂຊກດີກໍແມ່ນວ່າເຮົາບໍ່ເຈີມັນ ແຕ່ໂຊກບໍ່ດີກໍແປວ່າມັນເຈີເຮົາ. ພໍ່ໃຫຍ່ເພິ່ນກໍໄດ້ເລົ່າເລື່ອງລາວທີ່ຜ່ານມາສູ່ເພິ່ນຟັງເນາະ. ບັດທີນີ້ພໍຕົກຕອນເດິກມາເນາະ ຕອນທີ່ວ່າແຍກຍ້າຍກັນເຂົ້ານອນພັກຜ່ອນ ເພື່ອວ່າຈະອອກເດີນທາງໃນຕອນຊ່ວງມື້ອື່ນຕອນເຊົ້າວ່າຊັ້ນຊະ. ພໍແຕ່ວ່າເຂົ້ານອນໄດ້ສັກພັກໜຶ່ງແລ້ວ ບັດນີ້ກໍໄດ້ມີສຽງຮ້ອງຂໍຄວາມຊ່ວຍເຫຼືອເນາະ ເປັນສຽງຂອງຜູ້ຍິງວ່າຊັ້ນຊະ. ໂອ້ຍ ຊ່ອຍແດ່ ຊ່ອຍແດ່ ໂຈນມັນຊິຂ້າຂ້ອຍ ຈັ່ງຊີ້ແຫຼະ ຊ່ອຍແດ່ ຊ່ອຍແດ່ ແລ່ນມານຳທາງວ່າຊັ້ນຊະ. ກໍໄດ້ຍິນສຽງແລ່ນສຽງຫຍັງເຂົ້າມາ. ພໍແຕ່ວ່າມາຮອດແຄມທີ່ວ່າບ່ອນລາວກັບພໍ່ໃຫຍ່ລາວພັກຫັ້ນນະ ມັນກໍເລີຍຮ້ອງ ແລ້ວກໍມາລົ້ມໃສ່ຢູ່ອັນນ່າ ໃກ້ໆກັບກອງໄຟເນາະ ແຕ່ວ່າກໍຫ່າງກັນເຕີບໜຶ່ງ ວ່າຈະຫ່າງກັນປະມານໝ່ອງ 8-9 ວານີ້ແຫຼະ ສ່ຳວ່າແສງໄຟທີ່ວ່າມັນລຸກ ແລ້ວກໍເຫັນວ່າເປັນຄົນວ່າຊັ້ນຊະ. ພໍ່ໃຫຍ່ລາວກໍຕົກໃຈຕື່ນເນາະ ລາວກໍລຸກຂຶ້ນມາເບິ່ງ ພ້ອມຖືປືນແກັບອີເໜັບລາວຫັ້ນແຫຼະ ກັບມີດອີເໜັບລາວ. ພໍແຕ່ວ່າລາວລຸກຂຶ້ນມາເບິ່ງແລ້ວ ລາວເຫັນເປັນຜູ້ຍິງເນາະ ທີ່ວ່າຮູບຮ່າງໜ້າຕານີ້ນະ ສວຍສົດງົດງາມວ່າຊັ້ນຊະ. ເໜືອສະພັນນານາຍ ຫົວສວດຊົງອົງເອວນີ້ແມ່ນວ່າໄດ້ມາດຕະຖານສາວໄທເນາະ ສະໄໝນັ້ນ ລະດັບນາງງາມແລ້ວແຫຼະ ຮູບຮ່າງນີ້. ພໍແຕ່ວ່າພໍ່ໃຫຍ່ເຫັນຈັ່ງຊັ້ນແລ້ວ ລາວກໍເລີຍຮ້ອງໄປຖາມວ່າ ເອົ້າ ມັນເກີດອີ່ສັງຂຶ້ນ ເຮົາວ່າ ຈັ່ງມາແລ່ນມາໜ້າຕາແຕກເກີນຈັ່ງຊີ້ນີ້ ເຂົ້າມາກ່ອນ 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 ເຮົາວ່າ. ບາດຜູ້ຍິງເພິ່ນກໍເລີຍຕອບວ່າ ໂອ້ຍ ເຂົ້າໄປບໍ່ໄດ້ດອກ ຂ້ອຍແລ່ນມານີ້ ຂ້ອຍລົ້ມຂາພິກຈັ່ງຊີ້ນະ ຂ້ອຍລຸກບໍ່ໄດ້ ຍ່າງບໍ່ໄດ້ ມາເອົາຂ້ອຍແດ່ ວ່າຊີ້. ໂຈນມັນຊິຂ້າຂ້ອຍ ມັນໄລ່ຂ້ອຍມາຕັ້ງແຕ່ພຸ້ນ ແຕ່ປ່າທາງໜ້າພຸ້ນ ວ່າຊີ້. ຂ້ອຍຂີ່ກຽນມາກັບພໍ່ກັບແມ່ກັບອ້າຍກັບນ້ອງຂ້ອຍນະ ຖືກໂຈນລັກປຸ້ນນີ້ ຂ້ອຍໜີລອດມານີ້ ຈັກພີ່ຈັກນ້ອງ ຈັກພໍ່ຈັກແມ່ຂ້ອຍ ຈັກຕາຈັກຫຍັງກໍຍັງບໍ່ຮູ້ ໄປຊ່ອຍຂ້ອຍແດ່ ວ່າຊັ້ນຊະ. ຂ້ອຍເປັນຫ່ວງພໍ່ຫ່ວງແມ່ ຫ່ວງອ້າຍຫ່ວງນ້ອງຂ້ອຍ. ຂ້ອຍກໍໜີແຕກຕື່ນ ແລ້ວກໍແລ່ນໜີມາທາງນີ້ນີ້ ຂໍຄວາມຊ່ວຍເຫຼືອແດ່ ຈັ່ງຊີ້ນີ້ແຫຼະ. ພໍແຕ່ວ່າຈັ່ງຊັ້ນນະ ພໍ່ໃຫຍ່ລາວເຖິງໄດ້ວ່າ ບໍ່ ເຂົ້າມາພີ້ກ່ອນ ເຂົ້າມາພີ້ກ່ອນ ຕັ້ງແຕ່ແລ່ນມາແຕ່ພຸ້ນກໍຍັງແລ່ນໄດ້ ສ່ຳນີ້ຊິເຂົ້າມາບໍ່ໄດ້ບໍ ລາວກໍວ່າຈັ່ງຊີ້ນະ. ເພິ່ນກໍປະຕິເສດຫັ້ນເສດນີ້ນະວ່າ ໂອ້ຍ ຈະເຂົ້າບໍ່ໄດ້ແລ້ວ ຂ້ອຍເຈັບຂາເຈັບແຂ້ງ ຂ້ອຍລຸກບໍ່ໄດ້ ວ່າຊັ້ນຊະ. ຂາຂ້ອຍເລືອດອອກ ຈັກຂ້ອຍໄປເຕະຕໍເຕະອີ່ສັງກໍບໍ່ຮູ້ແຫຼະ ມັນເລືອດອອກນີ້ ຂ້ອຍລຸກບໍ່ໄດ້ ມາເອົາຂ້ອຍແດ່ ມາໂຊມເອົາຂ້ອຍແດ່ ຈັ່ງຊີ້ນະ. ພໍແຕ່ວ່າຈັ່ງຊັ້ນແລ້ວເນາະ ບາດນີ້ພໍ່ໃຫຍ່ເພິ່ນໄດ້ເອົາມືຂົ່ມເອິກເພິ່ນໄວ້ ວ່າບໍ່ໃຫ້ລຸກ ບໍ່ໃຫ້ປາກ ບໍ່ໃຫ້ເວົ້າ ບໍ່ໃຫ້ທັກໃຫ້ທ້ວງ ບໍ່ໃຫ້ຖາມ ຈັ່ງຊີ້ນີ້ນະ ຢ້ານແບບວ່າຜີມັນຊິອຳເອົາອອກໄປ ວ່າຖ້າຢ້ານແກ້ກັນບໍ່ທັນ ຢ້ານເອົາກັນບໍ່ທັນ ຈັ່ງຊີ້ນີ້ນະ. ພໍແຕ່ວ່າຈັ່ງຊັ້ນແລ້ວກໍໄດ້ມີການເວົ້າກັນຫຼາຍຢ່າງວ່າຊັ້ນຊະ ໄດ້ມີການຊັກຊວນ ຈະເຂົ້າມາພີ້ໂລດນະ ເຈົ້າບໍ່ຕ້ອງເວົ້າຫຼາຍເລື່ອງ ຊິໃຫ້ຂ້ອຍອອກໄປ ຂ້ອຍກໍບໍ່ເຊື່ອເຈົ້ານະ ວ່າຊີ້. ຕັ້ງແຕ່ເຈົ້າມາຍັງມາໄດ້ ສ່ຳນີ້ຄານເຂົ້າມາບໍ່ໄດ້ບໍ ຈັ່ງຊີ້ນະ. ບາດຜູ້ຍິງກໍຍັງຕອບໄປວ່າ ໂອ້ຍ ຂ້ອຍໄປບໍ່ໄດ້ ຂ້ອຍເຈັບຂາ ຂ້ອຍຄານບໍ່ໄດ້ ບໍ່ຈັກໄຫ້ຮ້ອງປ້ອງປີກ ຄືຊິລົ້ມຊິຕາຍ ໃຈຊິຂາດ ຈັ່ງຊີ້ນີ້ແຫຼະ. ປາກກໍເວົ້າແຕ່ຄຳດຽວວ່າເປັນຫ່ວງອ້າຍຫ່ວງນ້ອງ ຫ່ວງພີ່ຫ່ວງນ້ອງ ຂ້ອຍໄປຊ່ອຍຂ້ອຍແດ່ວ່າ ຂ້ອຍເປັນຫ່ວງແຮງວ່າຊັ້ນຊະ ໂຈນລັກປຸ້ນຢູ່ທາງໜ້າ. ວ່າແຕ່ວ່າຈັ່ງຊັ້ນແລ້ວ ພໍ່ໃຫຍ່ລາວກໍຫວັ່ນວ່າຊິໄດ້ຫຼົງກົນເນາະ ໄດ້ອອກໄປຈັ່ງຊີ້ແຫຼະ. ລາວກໍຮູ້ແລ້ວແຫຼະວ່າ ຈັ່ງໃດກໍບໍ່ແມ່ນຄົນແທ້ໆ ບໍ່ແມ່ນຜີກໍແມ່ນສາງນີ້ແຫຼະ. ສອງຢ່າງທີ່ລາວຄິດ ຄິດໃນໃຈວ່າ ຢ່າເຖີ ຢ່າຊິເປັນເສືອສະໝິງຄືກູຄິດເດີວ່າ. ແຕ່ວ່າສຸດທ້າຍມັນກໍບໍ່ແມ່ນວ່າເນາະ ຊິບໍ່ແມ່ນວ່າຊິເປັນເສືອສະໝິງ. ພໍ ພໍແຕ່ວ່າຈັ່ງຊັ້ນແລ້ວ ພໍ່ໃຫຍ່ລາວໄດ້ໂອມອ່ານຄາຖາເປົ່າໃສ່ປືນ ແລ້ວເລີຍຍິງຂຶ້ນຟ້າບາດໜຶ່ງ. ຜູ້ຍິງຄົນນັ້ນຫັ້ນແຕກ ເວົ້າງ່າຍໆຊະວ່າຍິງຂຶ້ນຟ້າແລ້ວປຶບ ມັນຕື່ນຕົກໃຈສຽງປືນຫັ້ນ ແຕກອອກເປັນແສງໄຟວ່າຊັ້ນຊະ ຮູບຮ່າງໜ້າຕາຕົນໂຕວ່າຊັ້ນຊະ ແຕກອອກເປັນໄຟແບບຄືຂີ້ຖ່ານໄຟເຮົາຕົກລົງຈາກທີ່ສູງລົງໃສ່ພື້ນ ແຕກຊະອອກຈັ່ງຊີ້ນີ້ນະ. ແຕກອອກຊະອອກແລ້ວເປັນແສງໄຟ ແບບວ່າເປັນດວງວິນຍານທີ່ວ່າຖືກລັກປຸ້ນ ແລ້ວກໍຖືກໂຈນປ່າມັນຂ້າ ຕອນທີ່ວ່າເພິ່ນມາກັບພີ່ກັບນ້ອງທີ່ເພິ່ນໄດ້ເວົ້າຫັ້ນແຫຼະ. ພໍ່ໃຫຍ່ລະຢາກ ພໍ່ໃຫຍ່ລາວວ່າ ຫ້ວຍ ຢາກບໍ່ຢາກຈັ່ງໃດກໍແມ່ນແຫຼະ ຜີເຮັດກູແທ້ໆ ເລ່ນກູແລ້ວວ່າຊັ້ນ. ພໍແຕ່ວ່າໄດ້ຄວາມຈັ່ງຊັ້ນແລ້ວ ລາວກໍເລີຍວ່າ ໄປໆໆ ນອນບໍ່ໄດ້ດອກຢູ່ແຖວນີ້ນີ້ ໄປໆໆ ລຸກໆໆໆ ຈັ່ງຊີ້ນະ. ບໍ່ໃຫ້ຖ້າມັນຮອດເຊົ້າດອກ ມຸ່ງໜ້າອອກໄປເລີຍໂລດວ່າຊັ້ນ. ອີ່ຫຍັງຊິເກີດກໍຕ້ອງໃຫ້ມັນເກີດ ອີ່ຫຍັງຊິມີກໍຕ້ອງໃຫ້ມັນມີ. ພໍແຕ່ວ່າເອົາກຽນນັ້ນຂຶ້ນໃສ່ງົວໃສ່ຫຍັງແລ້ວ ໄລ່ງົວອອກໄປເນາະ ງົວກໍຍ່າງໄປໄລ່ໄປແບບຊ້າໆ ວ່າຊັ້ນ ມັນກໍໄປໄວບໍ່ໄດ້ເນາະ ກຽນເນາະ. ພໍແຕ່ວ່າໄປແລ້ວບາດນີ້ ໄປຮອດ ຍ່າງໄປບໍ່ພໍຄາວເນາະ ມັນກໍຊິໄປຮອດຕົ້ນໄມ້ໃຫຍ່ຕົ້ນໄມ້ໜຶ່ງຫັ້ນນະ ຕາມທີ່ເພິ່ນເລົ່າໃຫ້ຟັງເນາະ. ພໍແຕ່ວ່າໄປຮອດຕົ້ນໄມ້ໜຶ່ງແລ້ວ ບາດນີ້ມັນມີອີ່ຫຍັງດຳໆ ກ້ອນດຳໆໃຫຍ່ໆ ຕົກຈາກກົກໄມ້ລັງຕຸບທາງໜ້າຈັ່ງຊີ້ນະ. ງົວມັນຕື່ນນະ ມັນໄດ້ຢຸດຈຶກບາດດຽວເນາະ. ພໍ່ໃຫຍ່ລາວກໍຕັດສິນໃຈໄລ່ງົວເຂົ້າໄປໃສ່ເລີຍວ່າຊັ້ນຊະ. ຖ້າມັນແມ່ນຄົນກູກໍຊິຢຽບວ່າຊັ້ນຊະ ຖ້າມັນແມ່ນຜີກູກໍຊິຕຳຫາໄປເລີຍໂລດ ບໍ່ໄດ້ ເວົ້າງ່າຍໆຊະວ່າ ອີ່ຫຍັງຊິເກີດກໍຕ້ອງເກີດວ່າຊັ້ນຊະ. ຖ້າເປັນຄົນກໍຕ້ອງສູ້ກັນຈັກຕັ້ງໜຶ່ງຫັ້ນແຫຼະ ຕາຍເປັນຕາຍວ່າຊັ້ນຊະ. ພໍແຕ່ວ່າພໍ່ໃຫຍ່ລາວກໍໄລ່ງົວແລ່ນຜ່າແລ້ວບາດນີ້ ໄອ້ເຈົ້າຕົວວ່າເປັນກ້ອນດຳໆຢູ່ທາງໜ້າຫັ້ນເນາະ ກໍໄດ້ຫາຍວັບໄປກັບຫູກັບຕາເລີຍ. ແລ້ວບາດນີ້ໄປອີກສັກພັກໜຶ່ງ ກໍໄດ້ຍິນສຽງດັງຕຸບຢູ່ທີ່ຫຼັງອີກ ຂ້າງຫຼັງອີກເນາະ. ບັດພໍວ່າທີ່ນີ້ນີ້ ພໍ່ໃຫຍ່ນີ້ເນາະ ເພິ່ນໄດ້ຫັນຫຼັງໄປເນາະ ຫັນຫຼັງໄປເບິ່ງແລ້ວ ງວກຫຼັງໄປເບິ່ງແລ້ວຫັ້ນນະພີ່ນ້ອງ ມັນນະເປັນເງົາດຳຄືຄົນນີ້ແລ່ນສີ່ຂາມາໃສ່ວ່າຊັ້ນຊະ ແລ່ນມາໃສ່. ບາດນີ້ໄອ້ເຈົ້າງົວກໍຕື່ນແດ່ ບາດຫຍັງແດ່ກໍແລ່ນ ງົວກໍເລີ່ມແລ່ນນະບາດນີ້ ເພາະວ່າງົວມັນກໍຕື່ນເນາະ ມັນກໍຮັບຮູ້ໄດ້ຄືກັນວ່າມັນຊິມີໄພເຂົ້າມາໃກ້ວ່າຊັ້ນຊະ. ຫຼັງຈາກນັ້ນງົວມັນກໍແລ່ນ ແລ່ນແລ້ວບາດນີ້ ໄອ້ເຈົ້າເງົາດຳທີ່ວ່າແລ່ນສີ່ຂານັ້ນກໍແລ່ນນຳກົ້ນເລີຍວ່າຊັ້ນຊະ ຂີ້ດິນນີ້ໄງກົ້ມເລີຍ ແລ່ນໄປແລ້ວ ແລ່ນວຽນຂ້າງນັ້ນວຽນຂ້າງນີ້ແລ້ວ ອັນນີ້ແລ່ນບໍ່ພໍເກົ່າ ແລ່ນມາທຽມກຽນຂ້າງໜຶ່ງແລ້ວ ກໍຫຼຸບຫາຍໄປຢູ່ໃນເງົາມືດວ່າຊັ້ນຊະ ກໍໂຜລ່ມາອີກ ມາຢູ່ທຽມກຽນອີກຂ້າງໜຶ່ງວ່າຊັ້ນຊະ ມາຂ້າງຊ້າຍແລ້ວກໍຂ້າງຂວາ ທຽມໄປທຽມມາຈັ່ງຊັ້ນແຫຼະ. ບາງເທື່ອເພິ່ນກໍແລ່ນມາລັດໜ້າ ບາງເທື່ອເພິ່ນກໍແລ່ນລັດຫຼັງ ບາງເທື່ອເພິ່ນກໍຫາຍໄປ. ພໍແຕ່ວ່າໄລ່ໄປອີກໄລຍະໜຶ່ງ ໄປອີກໄລຍະໜຶ່ງ ກໍແລ່ນ ຄືມີເງົາດຳໆ ອີ່ຫຍັງກ້ອນດຳໆ ແລ້ວກໍຕົກຕຸບໃສ່ທາງໜ້າອີກ ງົວກໍຕື່ນ ຕື່ນ ແລ້ວໄລ່ແລ່ນໄປໃສ່ກັນອີກວ່າຊັ້ນຊະ. ເປັນຈັ່ງຊັ້ນວ່າຊັ້ນຊະພີ່ນ້ອງ ເປັນຈັ່ງຊັ້ນຈົນວ່າດົນເຕີບເນາະ ວ່າຈັກແລ່ນຂ້າງນັ້ນຂ້າງນີ້ແດ່. ບາງເທື່ອກໍເປັນຜູ້ຍິງນັ່ງຢ່ອນຂາຢູ່ງ່າໄມ້ງ່າຫຍັງ ແລ້ວກໍໂດດລົງມາໃສ່ງົວໃສ່ຈັ່ງຊີ້ນະ ໂດດລົງມາໃສ່ທາງໜ້າງົວນີ້ ໃນໄລຍະແບບວ່າກະຊັ້ນຊິດວ່າຊັ້ນຊະ. ໄອ້ເຈົ້າງົວກໍແລ່ນຜ່າເລີຍວ່າຊັ້ນຊະ ກໍຢຽບເອົາເລີຍ. ຫາກຕ່າງແຕ່ວ່າມັນກໍບໍ່ມີຫຍັງໃດລະ ເພາະຫຍັງນັ້ນແນມເບິ່ງທາງຫຼັງແລ້ວກໍບໍ່ ມັນຊິມີຜູ້ມີຄົນ ມັນຊິມີຫຍັງ ກໍມີແຕ່ຂີ້ໄງ່ທຳມະດາ. ແຕ່ຊິໃຫ້ວ່າຄືຕຳຖືກຫັ້ນຖືກນີ້ ມັນກໍຕ້ອງເຕັ້ນກະຕຸກອີ່ຫຍັງຈັກຢ່າງໜຶ່ງ ກໍບໍ່ມີ ກໍປົກກະຕິ ກໍແລ່ນນິ່ງເປັນປົກກະຕິຈັ່ງຊີ້ແຫຼະ. ພໍໄດ້ເຫັນຈັ່ງຊັ້ນແລ້ວ ບາດນີ້ພໍ່ໃຫຍ່ລາວວ່າ ຫ້ວຍ ມັນຊິເລ່ນກູເອົາຮອດແຈ້ງອີ່ຫຼີຕົວະນີ້ ຜີຕົວນີ້ ລາວວ່າ. ພໍແຕ່ວ່າຈັ່ງຊັ້ນແລ້ວເນາະ ລາວກໍເລີຍເອົາປືນອີແກັບຄູ່ໃຈລາວມາຍັດມື ຍັດຂີ້ເຈຍ ຍັດລູກປືນໃສ່ໄມ້ ແລ້ວກໍເລີຍໂອມອ່ານຄາຖາຂຶ້ນອີກ ແລ້ວນຶກເຖິງຄູບາອາຈານລາວເນາະ ລາວກໍເລີຍຍິງ. ລາວກະວ່າຈັ່ງໃດລາວກໍຊິຍິງແທ້ໆລະບາດນີ້. ພໍແຕ່ວ່າໄປຮອດທາງໜ້າປຶບ ກໍເຫັນຜູ້ຍິງຜູ້ເກົ່າຫັ້ນ ນັ່ງຢູ່ສະງ່ອນຫີນເນາະ ຢູ່ງຸ່ນຫີນ ນັ່ງງອຍງຸ່ນຫີນຢູ່ ຂາຢ່ອນລົງ ຜົມປົກໜ້າປົກຕາຢູ່ວ່າຊັ້ນຊະ. ໂອ້ຍ ພໍແຕ່ວ່າໄປຮອດປຶບ ແລ້ວກໍປືນແລ້ວກໍໃສ່ເອົາໂລດ ຕຶ້ມ ໄດ້ຍິນແຕ່ສຽງຮ້ອງໂຫຍຫວນ ແລ້ວກໍຫາຍໄປໃນປ່າໃນຄວາມມືດ. ຫຼັງຈາກນັ້ນກໍພໍດີແບບວ່າວິດລົງນັ້ນພໍດີເນາະ. ພໍແຕ່ວ່າວິດລົງນັ້ນແລ້ວ ບາດນີ້ຄິດວ່າມັນຊິບໍ່ມີອີ່ສັງເກີດຂຶ້ນ ຄິດວ່າມັນຊິບໍ່ມີແນວມາກວນມາຫຍັງຫັ້ນນະ. ພໍແຕ່ວ່າລາວໄດ້ແນມຫັນ ແນມຫຼັງໄປເນາະ ບາດນີ້ແນມໄປທາງເບື້ອງຫຼັງແລ້ວ ບາດໄດ້ເຫັນຜູ້ຍິງຫັ້ນແລ່ນສີ່ຂາແບບວ່າໃນທ່າແມງມຸມຫັ້ນນະພີ່ນ້ອງ. ເວົ້າແລ້ວກໍມັນກໍຂົນລຸກຢູ່ຫັ້ນແຫຼະເນາະ ວ່າກໍແລ້ວກໍໄດ້. ແລ່ນສີ່ຂານີ້ ຖ່າຍແມງມຸມບ່ອນໃດບ່ອນວ່າເງີຍໜ້າຂຶ້ນຟ້າ ເອົາຫົວຢ່ອນລົງດິນຈັ່ງຊີ້ນະ ຜົມດາກດິນໄປ ແຕ່ວ່າແລ່ນສີ່ຂາຈັ່ງຊີ້ນະ ແລ່ນໄລ່ກວດງົວມາເລີຍວ່າຊັ້ນ ມັນບໍ່ຍອມປະຍອມປ່ອຍ. ເຖິງວ່າມັນຊິຫວິດລົງນັ້ນກໍຕາມວ່າຊັ້ນຊະ ມັນກໍຍັງໄລ່ມາຢູ່ຄືເກົ່າ. ພໍແຕ່ຖືວ່າໄລ່ມາຈັ່ງຊັ້ນແລ້ວ ບາດນີ້ພໍ່ໃຫຍ່ລາວກໍບໍ່ຈັກວ່າຊິເຮັດຈັ່ງໃດແລ້ວເນາະ ບາດນີ້ລາວ ໂຫ້ຍ ຈັ່ງໃດກໍຢ່າ ມັນຊິເອົາເຮົາຮອດແຈ້ງອີ່ຫຼີຕົວະນີ້ ບັກຫຼານ ມຶງມາຄຸມກຽນເບິ່ງວ່າຊັ້ນ. ບາດນີ້ໃຫຍ່ນີ້ລາວກໍໄປຄຸມກຽນແທນພໍ່ໃຫຍ່ລາວເນາະ ຕາມລາວເວົ້າສູ່ຟັງ. ພໍແຕ່ວ່າລາວຄຸມກຽນແລ້ວປຶບ ພໍ່ໃຫຍ່ລາວຫຍັບມານັ່ງຢູ່ທາງກາງ ຍັດປືນຍັດຫຍັງອີ່ຫຍັງແລ້ວ ຮຽບຮ້ອຍແລ້ວເນາະ ຍິງອີກບາດສອງບາດນີ້ ຖືກຜີຈັງໆເລີຍເນາະພີ່ນ້ອງ ຖືກຜີຈັງໆເລີຍ. ແຕ່ວ່າໄອ້ເຈົ້າຜີນີ້ກໍແຕກຄືກ້ອນໄຟ ປົກກະຕິນີ້ມັນກໍຄືກ້ອນຂີ້ຖ່ານໄຟ ເຮົາຕົກຈາກສູງ ມັນແຕກໄຟແຕກຊາກເປັນມະຍິບມະຍ່ອຍຈັ່ງຊີ້ນະ ເປັນກະຈາຍໄຟວ່າຊັ້ນຊະ ເປັນໄຟ ດວງໄຟທີ່ມັນແຕກກະຈາຍອອກ. ບໍ່ຄາວມັນກໍກໍ່ກຸ່ມກັນຄືນ. ພໍ່ໃຫຍ່ວ່າ ໂອ້ ບໍ່ໄຫວ ບໍ່ໄຫວ ນີ້ມັນຫ້ຽນແຮງວ່າຊັ້ນ ມັນແຂງແຮງ ເອົາມັນບໍ່ຢູ່. ຕັດສິນໃຈນີ້ໄລ່ງົວຂີ່ກຽນໄປເລື້ອຍຕະຫຼອດວ່າຊັ້ນຊະ ບໍ່ພັກບໍ່ຫຍັງເລີຍ ກະວ່າໃຫ້ມັນຮອດແຈ້ງໃສກໍຊິໃຫ້ມັນແຈ້ງຢູ່ຫັ້ນແຫຼະວ່າຊັ້ນຊະ. ພໍແຕ່ວ່າມັນກໍໄລ່ໄປຈົນວ່າໄກ່ປ່າຂັນກົກເນາະ ຈະວ່າໄກ່ຂັນກົກ ໄປຊິຢູ່ໃນຊ່ວງປະມານໃກ້ຊິແຈ້ງ ປະມານຕີ 3 ຕີ 4 ນີ້ແຫຼະ ມັນກໍຈົນເລີກລາ ປະປ່ອຍໄປວ່າຊັ້ນຊະ. ແຕ່ວ່າຖືວ່າຄວາມເມື່ອຍ ຄວາມອ່ອນ ຄວາມເພຍອີ່ສັງແລ້ວເນາະ ລາວກໍເລີຍໄປນັ່ງພັກຢູ່ຫັ້ນນະ ລາວກໍເລີຍພາຫຼານລາວເນາະ ໄປພັກດັງຟືນດັງໄຟ ຫຸງຫາອາຫານຢູ່ກົກບັກຂາມໜຶ່ງ ວ່າຊະ ໂພນກົກຂາມໜຶ່ງ. ພໍແຕ່ວ່ານັ້ນແຫຼະ ກິນເຂົ້າກິນນ້ຳແລ້ວກໍໄດ້ພາກັນພັກຜ່ອນ ຈົນວ່າເພັນຄ້າຍບ່າຍໂມງແລ້ວ ກໍຈັ່ງໄດ້ອອກເດີນທາງຕໍ່. ບາດທີນີ້ພໍ່ໃຫຍ່ລາວກໍໄດ້ເລົ່າໃຫ້ຟັງອີກວ່າ ປ່າໂຕທີແລກທີ່ວ່າເຮົາຜ່ານມານີ້ ມັນເປັນພຽງແຕ່ປ່າທຳອິດວ່າຊັ້ນຊະ ຍັງອີກສາມສີ່ປ່າ ສາມສີ່ໝ່ອງທີ່ວ່າມັນເຂັດມັນອາຖັນ ທີ່ວ່າມັນແຮງກວ່ານີ້. ພໍແຕ່ວ່າຈັ່ງຊັ້ນແລ້ວ ໃຫຍ່ນີ້ລາວກໍຕົກໃຈເນາະ ລາວກໍຢ້ານ ລາວກໍນັ່ງສັ່ນເລີຍ. ພໍ່ໃຫຍ່ລາວກໍເລີຍປອບໃຈວ່າ ໂອ້ຍ ບໍ່ຕ້ອງຢ້ານ ມາກັບພໍ່ໃຫຍ່ ຕາຍເປັນຕາຍ ຍັງເປັນຍັງນະເຮົາ ວ່າຊັ້ນຊະ. ເກີດເປັນລູກຜູ້ຊາຍ ຈະຊິຢ້ານອີ່ສັງໃນສິ່ງທີ່ວ່າຕາແນມບໍ່ເຫັນ. ພໍແຕ່ວ່າຈັ່ງຊັ້ນແຫຼະ ເພັນຄ້າຍບ່າຍໂມງກໍພາກັນອອກເດີນທາງໄປຕໍ່. ແຕ່ວ່າໄປນີ້ມັນຊິ ພໍແຕ່ວ່າໄປແລ້ວເນາະ ມັນກໍໃກ້ຊິຮອດໝູ່ບ້ານຮ້າງບ້ານໜຶ່ງນະພີ່ນ້ອງ. ເພາະໝູ່ບ້ານຮ້າງໂຕນັ້ນນະ ແມ່ນວ່າເກີດໂລກຮ້າລະບາດ ຕາຍເຄິ່ງໝູ່ບ້ານ. ໝູ່ບ້ານໂຕນັ້ນກໍແມ່ນວ່າໄດ້ແຕກຍ້າຍອອກຈາກຫັ້ນແລ້ວ ໄປຕັ້ງໝູ່ບ້ານໃໝ່ ໄປຕັ້ງລົກລາກໃໝ່ເນາະ ແຕ່ວ່າຢູ່ຫ່າງກັນເຕີບອັນໜຶ່ງວ່າຊັ້ນຊະ. ໃນສະໄໝນັ້ນ ແຕ່ວ່າມັນເກີດໂລກຮ້າໂລກລະບາດຂຶ້ນມານີ້ ກໍແມ່ນວ່າບໍ່ມີຢາປົວຢາຮັກສາກັນຄືສະໄໝຄູ່ມື້ ກໍຕ້ອງໄດ້ແຍກຍ້າຍກັນໄປຕັ້ງໝູ່ບ້ານໃໝ່ ຕັ້ງລົກລາກໃໝ່. ຜູ້ໃດຕິດພະຍາດພະເຍົາໂຕນີ້ແລ້ວ ກໍແມ່ນວ່າບໍ່ໃຫ້ໄປນຳວ່າຊັ້ນຊະ ໃຫ້ຖິ້ມປະໄວ້ໃຫ້ຕາຍຢູ່ຫັ້ນໂລດ. ໃນສະໄໝນັ້ນມັນບໍ່ຈັກວິທີປ້ອງກັນ ບໍ່ຈັກວິທີແກ້ໄຂເດ້. ພໍແຕ່ວ່າມັນໃກ້ຊິຮອດບ້ານຮ້າງໂຕນັ້ນແລ້ວນັ້ນ ພໍ່ໃຫຍ່ກໍເລີຍວ່າ ໂອ້ຍ ຈັ່ງໃດມັນກໍຕ້ອງຄ່ຳແທ້ລະນ້ອຍເອີຍ ລາວວ່າ ຫາໝ່ອງພັກໃກ້ໆແຖວນີ້ເຖາະ ເຮົາບໍ່ໄປພັກດອກຂ້າງໜ້າຫັ້ນ ຢ້ານນະວ່າ ມັນເປັນໝູ່ບ້ານຮ້າງ ມັນເປັນໝູ່ບ້ານອາຖັນ. ແຕ່ວ່າມັນກໍຢູ່ໃນຄືນທີ່ວ່າ ເຜອີນແຕ່ວ່າມັນເປັນຄືນສິນລັບ ສິນເພັງພໍດີນະ ປະມານສິນເພັງພໍດີ ພະຈັນເຕັມດວງ ເປັນຊ່ວງສິນ 15 ຄ່ຳ ກໍເປັນວັນທີ່ວ່າເປັນວັນປ່ອຍຜີເນາະ. ໃນຮອບ 1 ເດືອນນີ້ປ່ອຍຜີຢູ່ສອງເທື່ອ ກໍແມ່ນວ່າສິນ 15 ລັບ ສິນ 15 ເພັງ ແລ້ວກໍສິນ 14 ລັບເນາະ ໄດ້ປ່ອຍສອງເທື່ອແຕ່ລະເດືອນ. ປ່ອຍໃນ ນະ ທີ່ນີ້ບໍ່ແມ່ນວ່າຊິປ່ອຍອອກຈາກຂຸມນະລົກເດ້ ເພາະວ່າມັນກະແຕ່ລະໝ່ອງແຕ່ລະບ່ອນເນາະ ທີ່ວ່າມັນເກີດເພດໄພອາຖັນອີ່ຫຍັງຕ່າງໆນີ້ ກໍມີຜູ້ຄຸມຂອງເພິ່ນວ່າຊັ້ນຊະ. 15 ວັນປ່ອຍເທື່ອໜຶ່ງຈັ່ງຊີ້ນະ ໃນສິນ 15 ສິນ 14 ຈັ່ງຊີ້ປ່ອຍເທື່ອໜຶ່ງໃນແຕ່ລະເດືອນ. ລໍຖ້າເວລາຊ້ຳທີ່ວ່າເຈົ້າຍົມມະບານເພິ່ນຊິມາເອີ້ນຊື່ເອົາວ່າເນາະ ຜູ້ນີ້ຕ້ອງໄປໃສ ຜູ້ນັ້ນຕ້ອງໄປໃສ ຊ້ຳກົດແຫ່ງກຳຕົວເອງຊິມາຮອດ ຊິໄປໃຊ້ເວນໃຊ້ກຳຕົວເອງວ່າຊັ້ນຊະ ຊ້ຳຮອດເວລາຂອງເພິ່ນ. ພໍແຕ່ວ່າຈັ່ງຊັ້ນແລ້ວ ພໍ່ໃຫຍ່ລາວກໍເລີຍວ່າ ມາໜ້ອຍ ພັກຢູ່ພີ້ດີກວ່າ ບໍ່ເຂົ້າໄປພັກຢູ່ໃນດອກວ່າຊັ້ນຊະ. ເຂົ້າໄປໃກ້ບ້ານຮ້າງຫຼາຍບໍ່ດີເດ້ ນອນປ່າຊ້າດີກວ່າບ້ານຮ້າງເນາະ. ພໍ່ໃຫຍ່ລາວກໍໄດ້ເວົ້າສູ່ຟັງ. ຫຼັງຈາກນັ້ນກໍໃຫ້ພາກັນພັກ ຈອດພັກກວຽນມາຊະ ໃຫ້ງົວກິນນ້ຳກິນຫຍ້າຫຍັງໄດ້ຮຽບຮ້ອຍ ກໍຫຼັງໄຟຫຸງຫາອາຫານ. ແຕ່ວ່າຄືນນີ້ລາວກໍເຮັດແຕ່ວ່າແປກແຕກຕ່າງຈາກຄືນກ່ອນເນາະ ໄດ້ມີການເຮັດເຂດອາຄົມເນາະ ເຂດອາຄົມ ເຂດປົກປັກຮັກສານີ້ແຫຼະ ຕາມທີ່ວ່າເພິ່ນໄດ້ຮ່ຳຮຽນມາຈາກຄູບາອາຈານເນາະ ທີ່ວ່າເພິ່ນເຄີຍບວດມາສະໄໝກ່ອນ ກໍໄດ້ເຮັດເຂດປ້ອງກັນ ແຕ່ວ່າໄດ້ລົງກະຖົງກະຖາອີ່ສັງໄວ້ປ້ອງກັນພູດຜີປີສາດບໍ່ໃຫ້ເຂົ້າມາໃກ້ ເພາະວ່າໃນຄືນແລກກໍບໍ່ໄດ້ເຮັດເນາະ ຄິດວ່າມັນຢູ່ໄກກັນເຕີບ ຢູ່ໄກກັນເຕີບໜຶ່ງນະ ມັນຊິບໍ່ມີຫຍັງເກີດຂຶ້ນ ວ່າຊະ ສຸດທ້າຍມັນກໍມີ. ມາຄືນທີສອງນີ້ບໍ່ປະໝາດ ເອົາຈັ່ງຊັ້ນຊະ ບໍ່ປະໝາດ ແລ້ວກໍເລີຍມີການວາງຄ້າຍອາຄົມອີ່ຫຍັງຮຽບຮ້ອຍ ໄຫວ້ຄູບາອາຈານ ຂອບແມ່ເຈົ້າທໍລະນີ ເຈົ້າປ່າເຈົ້າເຂົາ ວ່າມາຂໍພັກຂໍເຊົາ ຂໍຢູ່ຂໍອາໄສຄືນໜຶ່ງວ່າຊະ ເພື່ອວ່າຊິເດີນທາງໄປຢາມຍາດຕິພີ່ນ້ອງຈັ່ງຊີ້ແຫຼະ. ພໍແຕ່ວ່າຕົກແລງລົງມາເນາະ ຕົກແລງລົງມານີ້ ແຕ່ວ່າໃນບ້ານຮ້າງມັນຊິໄດ້ຍິນສຽງ ໄດ້ຍິນສຽງຄືຄົນຍັງອາໄສຢູ່ວ່າຊັ້ນ ໄດ້ຍິນສຽງປາກສຽງເວົ້າໂຈເຈ ເອີ້ນຖາມໄຖ່ກັນ ຈັບໃຈຄວາມກໍພໍໄດ້ຢູ່ວ່າຊັ້ນຊະ ເປັນຈັ່ງໃດມາຈັ່ງໃດ ເຮັດຫຍັງກິນແລງແດ່ຈັ່ງຊີ້ນີ້ແຫຼະ. ບາງຄົນກໍຕຳເຂົ້າຜັດເຂົ້າ ບາງຄົນກໍໄດ້ຍິນສຽງລູກໄຫ້ລູກຮ້ອງ ໄດ້ຍິນສຽງໂອລູກໂອເຕົ້າຫຍັງນີ້ແຫຼະ ຕາມປົກກະຕິ ຕາມຄັນລອງຂອງບ້ານຂອງເມືອງສະໄໝກ່ອນເນາະ ສະໄໝຊາວຊົນນະບົດນີ້ແຫຼະ ກໍໄດ້ຍິນສຽງຜູ້ສຽງຄົນເຕັມບ້ານເຕັມເມືອງ. ບາດນີ້ລາວເອງນີ້ເນາະ ລາວກໍເລີຍເກີດຄວາມສົງໄສ ກໍເລີຍໄດ້ຖາມພໍ່ໃຫຍ່ວ່າ ເອົ້າ ພໍ່ໃຫຍ່ ໃສວ່າບ້ານຮ້າງ ວ່າ ຄືຈັ່ງມັນມີຜູ້ມີຄົນຢູ່ ແນມໄປກໍເຫັນຢູ່ຫັ້ນ ເຂົາຍ່າງໄປຍ່າງມາຢູ່ຫັ້ນ. ບາດນີ້ພໍ່ໃຫຍ່ລາວເລີຍວ່າ ຢ່າເຊື່ອໃນສິ່ງທີ່ຕາເຮົາເຫັນ ແລ້ວກໍຢ່າເຊື່ອໃນສິ່ງທີ່ຄົນອື່ນເວົ້າ ເຮົາຕ້ອງພິສູດເອງເຮົາວ່າຊັ້ນຊະ. ຢ່າໄປເຊື່ອຫຼາຍໃນຂອງທີ່ວ່າເຫັນ ຕາມທີ່ວ່າຕາເນື້ອເຮົາເຫັນນີ້ ຊິໄປເຊື່ອມັນຫຼາຍເຖາະ ລາວວ່າ. ຜູ້ອື່ນເວົ້າວ່າຈັ່ງໃດກໍຢ່າໄປເຊື່ອຫົວມັນຫຼາຍເຖາະ. ບາດນີ້ ພໍແຕ່ວ່າເວົ້າຈັ່ງຊັ້ນແລ້ວ ເພິ່ນກໍເລີຍເກີດສະເຫຍື້ອຢູ່ໃນໃຈເດ້ວ່າ ໂອ້ ພໍ່ໃຫຍ່ກູເວົ້າມາຕັ້ງແຕ່ຫົວແລກນີ້ວ່າເປັນບ້ານຮ້າງນີ້ ມັນບໍ່ແມ່ນຄວາມຈິງເດ້ວ່າ. ຕາມທີ່ວ່າພາສາເດັກນ້ອຍເນາະ ມັນກໍແມ່ນວ່າຊິໄດ້ຮູ້ຄວາມຮູ້ຈັກອີ່ຫຍັງປານໃດນີ້ແຫຼະ ຕາມທີ່ເພິ່ນເວົ້າສູ່ຟັງ ເພິ່ນກໍເລີຍເກີດຄວາມສົງໄສຈັ່ງຊັ້ນເນາະ. ບັດທີນີ້ນີ້ເນາະ ເພິ່ນໄດ້ແນມໄປແລ້ວ ໄປເຫັນຜູ້ເຫັນຄົນ ເຫັນນັ້ນເຫັນນີ້ແລ້ວ ຄິດວ່າ ໂອ້ ຊິເປັນບ້ານຜູ້ບ້ານຄົນຈັ່ງຊີ້ນະ ຄິດໃນໃຈເດ້ວ່າ ແຕ່ຊິນອນຢູ່ນີ້ກັບໄປນອນຢູ່ພຸ້ນ ນອນຢູ່ບ້ານຄົນມັນຊິບໍ່ດີກວ່າບໍ່ວະ ເພິ່ນກໍຄິດຢູ່ຈັ່ງຊີ້ແຫຼະ. ແຕ່ວ່າມັນກໍແປກ ແຕ່ວ່າພໍແຕ່ວ່າຕາເວັນຕົກດິນແລ້ວ ເລີ່ມມືດແລ້ວເນາະ ແຕ່ລະຄອບຄົວເຮືອນຊານນີ້ກໍໄຕ້ຟືນໄຕ້ໄຟ ໄຟສະໄໝກ່ອນກໍແມ່ນໄຟຂີ້ກະບອງ ແຕ່ວ່າມັນກໍຜິດແປກໄປແດ່ເດ້ພີ່ນ້ອງ ຜິດແປກໄປກວ່າໄຟແນວອື່ນວ່າຊະ. ມັນເປັນໄຟສີສົ້ມປົນຂຽວວ່າຊັ້ນຊະພີ່ນ້ອງ ເປັນແສງກົມໆ ບໍ່ແມ່ນວ່າຊິເປັນແສງຄືແສງໄຟທີ່ວ່າເຮົາຫຼັງໄຟ ໃນທີ່ວ່າເຮົາຫຼັງຟືນຫຼັງໄຟຈັ່ງຊີ້ນີ້ແຫຼະພີ່ນ້ອງເອີຍ ກໍບໍ່ຖືວ່າມັນຊິຄືແສງຂີ້ກະບອງຫຍັງຄົກໄຕ້ ແຕ່ວ່າຊິມີເປວຟົງເປວໄຟ ແຕ່ວ່າອັນນີ້ນີ້ມັນເປັນແສງກົມໆ ແສງກົມວ່າຊັ້ນຊະ ແນມໄປລັກສະນະນີ້ມັນກົມມົນ ເປັນແສງສົ້ມອອກຂຽວຈັກໜ່ອຍ. ພໍ່ໃຫຍ່ລາວເລີຍໄດ້ເວົ້າສູ່ຟັງວ່າ ບ້ານນີ້ນີ້ນະ ມັນເປັນບ້ານທີ່ວ່າເປັນບ້ານຮ້າງ ແລ້ວຄົນໃນບ້ານນີ້ເກີດໂລກລະບາດຕາຍໄປເຄິ່ງບ້ານ ແລ້ວກໍພາກັນຍ້າຍໜີ ຜູ້ໃດຕິດໂລກຕິດຫຍັງກໍເພິ່ນວ່າບໍ່ໃຫ້ໄປນຳວ່າຊັ້ນຊະ. ອັນນີ້ປາກັນວ່າໃຫ້ຕາຍຄານີ້ ບໍ່ໃຫ້ໄປນຳ ຢ້ານເອົາໂລກເອົາເຊື້ອເອົາຫຍັງໄປແຜ່ໃສ່ຜູ້ອື່ນ. ພໍແຕ່ວ່າລາວໄດ້ຍິນຈັ່ງຊັ້ນແລ້ວເນາະ ລາວກໍໄດ້ນັ່ງພິນິດພິຈາລະນາ ໂອ້ຍ ພໍ່ໃຫຍ່ກູຕົວະກູແລ້ວ ເບິ່ງຄັກນະ ແຕ່ລາວກໍບໍ່ເຊື່ອເດ້. ພໍຕົກກາງຄືນມາຕອນເດິກແລ້ວ ບັດທີນີ້ພີ່ນ້ອງ ມັນໄດ້ເກີດແບບວ່າມີແສງໄຟເນາະ ໄດ້ລອຍວູບວາບເຂົ້າມາໃກ້. ຖ້າຫາກວ່າຄົນເຮົາໄຕ້ຂີ້ກະບອງມານີ້ນະ ມັນຕ້ອງໄຕ້ໃນລະດັບທີ່ວ່າ ເວົ້າກັນ ແສງໄຟຂີ້ກະບອງມັນກໍຕ້ອງແນມເຫັນໜ້າເຫັນຕາ ອັນນີ້ບໍ່ເຫັນພີ່ນ້ອງ ໄດ້ຍິນຕັ້ງແຕ່ສຽງ ຕາມທີ່ເລົ່າສູ່ຟັງເນາະ ໄດ້ຍິນຕັ້ງແຕ່ສຽງ ແຕ່ວ່າສຽງນີ້ມັນສຽງປາກສຽງເວົ້າກັນນີ້ແຫຼະ ລອຍຄູ່ກັນມາຈັ່ງຊີ້ນະ ສາມສີ່ແສງລອຍຄູ່ກັນມາ ໄດ້ຍິນສຽງປາກສຽງເວົ້າ ແຕ່ວ່າບໍ່ເຫັນໂຕເຫັນຕົນ ແມ້ແຕ່ສຽງຍ່າງກໍຍັງບໍ່ມີ. ພໍແຕ່ວ່າເປັນຈັ່ງຊັ້ນແລ້ວ ມັນກໍເກີດແບບວ່າ ມັນເກີດໜາວຈັບຂວາຫົວໃຈວ່າຊັ້ນຊະ ມັນເກີດມີຂົນລຸກຊູຊັນຂຶ້ນເບິດທັງຕົນທັງໂຕລາວເລີຍວ່າຊັ້ນຊະ. ພໍແຕ່ວ່າເປັນຈັ່ງຊັ້ນແລ້ວ ພໍ່ໃຫຍ່ລາວເລີຍວ່າ ໂອ້ຍ ລູກເອີຍ ຢ່າຊິຢ້ານໄປເຖາະ ມາກັບພໍ່ ຢ່າປາກຢ່າຕີງ ຢ່າທ້ວງຢ່າທັກກັບພໍ່ ນອນ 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 ຫຼັບຕານອນ ໃຫ້ມັນແຈ້ງມື້ອື່ນ ຈັ່ງຊີ້ນະ. ລາວສອງຄົນກໍພາກັນນອນ ແບບວ່າບໍ່ຢາກສົນມົກສົນໃຈ. ແຕ່ວ່າມັນກໍແປກທີ່ວ່າ ໄອ້ເຈົ້າສີ່ຫ້າແສງທີ່ວ່າມາເນາະ ຍ່າງມາກາຍໄປກາຍມາຈາກທີ່ວ່າລາວພັກຢູ່ຫັ້ນ ແຕ່ວ່າມັນຄືແບບວ່າ ຄືບໍ່ແນມບໍ່ເຫັນວ່າຊັ້ນຊະ. ໄດ້ລອຍຜ່ານລຳກວຽນລາວໄປ ທັງທ້າຍກວຽນລາວກໍໄດ້ລອຍໄປ ຫາຍໄປທັງໃນຄວາມມືດວ່າຊັ້ນຊະ. ຄືຄົນອອກຫາກິນຫາຢາກຍາມຄ່ຳກາງຄືນນີ້ແຫຼະ ຫານົກຫາໜູ ຫາປູຫາປາ ຫາກົບຫາຂຽດ ຕາມພາສາບ້ານນອກບ້ານນາເນາະ. ມັນກໍລັບຫາຍໄປຈັ່ງຊັ້ນແລ້ວ ບາດນີ້ມັນກໍຄືແບບວ່າຄືແນມບໍ່ເຫັນ. ພໍເລິກໄປອີກຈັກຄາວໜຶ່ງ ກໍໄດ້ຍິນສຽງກັບມາຄືນອີກ ພີ່ນ້ອງ. ໄດ້ຍິນສຽງເວົ້າກັນໂສກັນໂຈເຈໂຈເຈວ່າ ລາວຫັ້ນທັງຫຼັບທັງຝັນວ່າ ແຕ່ລາວກໍຍັງຈື່ໄດ້ເນາະ ລາວໄດ້ຍິນໃນຫູນັ້ນວ່າ ບ້າ ບາງຕອນເວັນໆນີ້ແນມເຫັນຢູ່ນະ ວ່າມີຄົນມັນມາພັກຢູ່ນີ້ ມັນໄປນອນຢູ່ໃສວະ? ກູກໍແນມເຫັນຄືກັນ ສຽວກູກໍຊອມເບິ່ງຄືກັນ ແຕ່ວ່າມັນໄປພັກຢູ່ໃສ ໄປນອນຢູ່ໃສ ຖ້າມັນເອົາກວຽນອອກ ເຮົາກໍເຫັນຕົວະວ່າ. ມານີ້ນຳຫາຫຼາຍໝ່ອງຫຼາຍບ່ອນ ມັນບໍ່ພໍ້ນີ້. ເຮັດຈັ່ງໃດບາດນີ້ ເຮົາຊິມີຫຍັງກິນແລງວະ ເຮົາຊິມີຫຍັງກິນວ່າຊັ້ນຊະ. ພໍແຕ່ວ່າໄດ້ຍິນຈັ່ງຊັ້ນແລ້ວ ພໍ່ໃຫຍ່ນັ້ນລາວກໍໄດ້ຢ້ານເນາະ ແລ້ວກໍເລີຍຫຍັບເຂົ້າຫາພໍ່ໃຫຍ່ລາວ ພໍ່ໃຫຍ່ລາວກໍໄດ້ວ່າ ຢ່າປາກລູກ ຢ່າປາກ ຢ່າປາກ ມີແຕ່ວ່າຈັ່ງຊັ້ນແຫຼະ. ພໍແຕ່ວ່າຈັ່ງຊັ້ນແລ້ວ ພໍແຕ່ວ່າໄອ້ເຈົ້າແສງສີ່ຫ້າແສງກໍໄດ້ຍ່າງວົນໄປວົນມາ ກໍໄດ້ເວົ້າກັນໂຈເຈໂຈເຈວ່າ ຊິປ່ອຍຊີ້ນຕອນໃຫຍ່ໄປບໍ່ ຄວາຍງົວເຂົາມາຮອດປາກຮອດທ້ອງນະ ຊິປະຖິ້ມໄປບໍ່ ວ່າໄປນຳຫາ ນຳຫາ ມັນຢູ່ແຖວນີ້ແຫຼະ ວ່າ. ໄອ້ເຈົ້າດວງໄຟສີ່ຫ້າແສງຫັ້ນເນາະ ກໍເລີຍລອຍໄປລອຍມານຳຫາລາວສອງຄົນວ່າຊັ້ນຊະ. ໄອ້ເຈົ້າລາວເອງກໍພາວະນາຢູ່ໃນໃຈວ່າ ສາທຸເດີ ໃຫ້ແຈ້ງໄວໆແດ່ ເຈົ້າປ່າເຈົ້າເຂົາຄຸ້ມຄອງລູກຫຼານ ຢ່າໃຫ້ມັນເຫັນລູກເຫັນຫຼານແດ່ເນາະ ແລະຄວາມຢ້ານຄວາມກົວວ່າຊັ້ນຊະ.